ນີ້ ນີ້ທຸກຄົນ ຮຽບຮ້ອຍ ນີ້ ນີ້. ເຮັດຈັ່ງໃດລະ ມາໃຫ້ມັນຊ່ວຍ ມາພໍ້ທີມງານແລ້ວບັດນີ້. ໂອ້ ນະ ໂອ້. ໄດ້ກິນໄກ່ອີກແລ້ວນີ້ ນີ້ ຕົວແມ່ນະ ຂໍແດ່ຕິ. ເຮົາຂໍໄດ້ເດີ ບໍ່ອີ່ມເດີ. ຕົວນ້ອຍ. ອັນນີ້ສະເໜີແຕ່ຂອງຕົວເອງ ບໍ່ເຄີຍຂໍຂອງເພິ່ນຈັກເທື່ອ ສະເໜີແຕ່ກະບັງລະເລີຍ. ເຈົ້າ ແລ້ວເພິ່ນໃຫ້ຍິງຊື່ໆ. ສະບາຍດີຕອນເຊົ້າທຸກຄົນ. ດຽວຊິອອກຫາລັດກ່ອນ. ໄປ ດຽວຊິໄປພູເບິ່ງນີ້ນະປານ ເລາະເບິ່ງນີ້ ພັດວິນພັດໂລໄປແຕ່ຄືນນີ້ນະ. ໄປຍາກຂະໜາດທຸກຄົນ ມີແຕ່ເຄືອກອຍນະ. ຊິລົງໄປພັກລຸ່ມທຸກຄົນ ຊິລົງຫາເລາະແຍກອອກນະ ລົງພັກລຸ່ມພຸ້ນ. ໝາກແຕງບ່ອນເຮົາປູກນີ້ ແຕ່ວ່າແມງໄມ້ມັນກິນນະ. ນີ້ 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 ເບິດແຕ່ແມງໄມ້ກິນ. ມີຮອຍເກີບຄົນໄປນະທຸກຄົນນີ້ ຮອຍເກີບໃນພານປະມານສອງຄົນນະ ເລາະຕາມນີ້. ຕາເວັນຂຶ້ນສູງແລ້ວທຸກຄົນ ຕາເວັນຂຶ້ນແລ້ວ. ຍັງບໍ່ທັນພໍ້ຫຍັງຢູ່ ເລື່ອງໄປບໍ່ຕ້ອງຫ່ວງ ເຕັມແມັກ ແຕ່ວ່າຝົນມັນຊິອອກມາແຈວ. ລົງໄປລຸ່ມກ່ອນທຸກຄົນ. ໂອ້ ກະຮອກມັນທ້ວງ ດຽວລົງໄປຍິງກະຮອກຕົວນີ້ກ່ອນ. ຕ້ອງລົງໄປອີກພັກໜຶ່ງ ເຮົາລົງມາໄດ້ສາມພັກແລ້ວ. ມັນທ້ວງຢູ່ພຸ້ນທຸກຄົນ ຕົວໜຶ່ງຢູ່ນີ້ນີ້ ກຳລັງວ່າຈະຈອບລົງໄປຍິງຄັກໆ ໄປຢຽບຫີນຕົວນີ້ ນີ້ ຫີນແຕກເລີຍ ຄິງລົງໄປພີ້ ຄິງພຸ້ນ ຢູ່ນອນລຸ່ມພຸ້ນ ສະໜັ່ນເຕັບມາທ້ວງ. ໝາກແງວທຸກຄົນ ໝາກແງວອຸ້ງເບິດຕົ້ນໄມ້ນະ ພຸ້ນ ມັນມາກິນໝາກແງວ ນີ້. ແຖວລຸ່ມນີ້ກໍບໍ່ມີແນວກິນນະ ມີແຕ່ກະຮອກຫັ້ນແຫຼະກິນ ແລ້ວກໍຖິ້ມລົງມານີ້ ເພິ່ນເວີວ່າຫຍັງກໍບໍ່ເຂົ້າ. ດົກຂະໜາດທຸກຄົນ. ຂຶ້ນນີ້ເສຍເລີຍກະຮອກ ນັ່ງດັກກະຮອກທຸກຄົນ ມັນບໍ່ມານະ. ເຫັນແລ້ວມັນສວຍແລ້ວທຸກຄົນ ບໍ່ໄດ້ຍິງມັນງ່າຍໆເດ້ ກະຮອກກໍໄດ້. ໄປ ຂຶ້ນໄປເທິງນະ ໄປຂານບຸປາໄປເຫຍ ຂຶ້ນໄປນີ້ເລີຍ. ຖ້າມັນຍັງແຕ່ເຊົ້າ ມັນເລາະເລີຍກະຮອກ ພໍໄດ້ຍິງ. ອັນນີ້ມັນສວຍແລ້ວ ແລ້ວໂລດ. ແລ່ນມາຮຽບຮ້ອຍແລ້ວ ຫອຍຫີນຕົວນີ້ ຕົກເລີຍ. ຮຽບຮ້ອຍແລ້ວນີ້ ແລ່ນລົງມານີ້ ມາຮອດນີ້ ເຮົາຍິງຮັບເລີຍທຸກຄົນ. ເຮົາວາງໄວ້ຢູ່ພຸ້ນ ວາງໂທລະສັບໄວ້ຢູ່ພຸ້ນ ທຳອິດວາງຢູ່ພຸ້ນ ຕໍ່ບໍ່ມານະ ກໍເລີຍຫຍັບມາອີກ. ຮຽບຮ້ອຍໂລດຄັນນີ້ ນີ້ ນີ້ທຸກຄົນ ຮຽບຮ້ອຍ ນີ້ ນີ້. ໄດ້ກິນແກງໄກ່ແລ້ວບໍ່ເມື່ອຍແລ້ວບາດນີ້. ໂອ້ ຢ້ານບ່າເຈັບປະທີບນະ. ຖ້າແມ່ນເຮົາໄດ້ທັບບັກເວີເມື່ອວານນີ້ ຮຽບຮ້ອຍເລີຍ. ເສຍດາຍແຕ່ບໍ່ໄດ້ທັບ. ນີ້ ເຮົາຍິງຜ່າເຂົ້າໄປນີ້ເລີຍ. ໃສ່ລູກຫວ່ານນຳເດ້ທຸກຄົນ ເພາະວ່າເຮົາຍິງໄກ ລູກຕັດມັນບໍ່ຖືກນະ. ນີ້ລູກຫວ່ານໃສ່ພີ້ ພີ້ ຍິງເຂົ້າປ່ອງຕົວນີ້ເລີຍ ຍິງເຂົ້າໄປພີ້ເລີຍ. ພີ້ ໄກ່ມັນຢູ່ເທິງພີ້. ເບິ່ງລູກຫວ່ານເຮົາຖືກເຕັມປະທີບເທື່ອນີ້ ນີ້ ນີ້ ນີ້. ໂອ້ ລູກຕັດໄປຖືກອັນນັ້ນ ກ້ອນຫີນຕົວນັ້ນສາມລູກ. ລູກຕັດມິດກະໂພດເຮົາໃສ່ຫ້ານະ ແລ້ວກໍລູກຕັດລູກອັນນັ້ນໃຫຍ່ໆອັນໜຶ່ງ. ນີ້ ບາດນີ້ ໂອ້ ຮຽບຮ້ອຍເລີຍ ຂີ້ລົງປຶງງົງປຶງງົງຢູ່ນີ້. ໄກ່ນີ້ເຮົາເບິ່ງຈາກຂົນມັນນະທຸກຄົນ ວ່າຈັກປີຈັກປີ ຕາມທີ່ເຮົາສັງເກດເບິ່ງນີ້ ໄກ່ໂຕນີ້ຄືຊິແມ່ນ 2 ປີນະ. ແມ່ນໂລດນີ້ ໄກ່ 2 ປີນະທຸກຄົນ. ເບິ່ງຈາກເລື່ອຍໂຄ້ງມັນນີ້ ໂຕນີ້ຈັກອັນນີ້ແມ່ນເທົ່ານັ້ນໂລດ ຮຽບຮ້ອຍ. ມັນແລ່ນມາ ມັນປິ່ນຂ້າງຈັ່ງຊີ້ນະທຸກຄົນ ເຮົາຍິງຮັບເລີຍ. ໄປ ມາແລ້ວ ໄດ້ເດ້ທີມງານເຮົາ. ບ່ອນຢູ່ນີ້ສະດວກສະບາຍທຸກຄົນ ໂລ່ງຫູໂລ່ງຕາ. ເວົ້າຫຍັງຢູ່ນີ້ ຍັງບໍ່ແລ້ວວ່າກະໂມຕົວນັ້ນນະ. ໂອ້ຍ ພໍສ່ຳນັ້ນແຫຼະ ໂອກາດມັນໃຫ້. ໂອ້ ບັກຂີ້ກາກນີ້ເນາະ ໄດ້ສາລະ ໂພດລະໄດ໋. ເຮັດ ແຕ່ຫຍັງລະ ພວກໄປຫາໄຕ່ຕາໄຕ່ເຕີ. ໂອ້ ມັນຫຼາຍໄກ່ ວັນພັນເລາະຍິງໝູ. ຜູ້ເຈົ້າໄປແນວນີ້ ຢ່າເວົ້າປະຫຼັດບໍ່ເຫັນອີຫຍັງຜູ້ເຈົ້ານີ້ ແຕ່ຜູ້ເຈົ້າໄປແລ້ວ. ໂອ້ຍ ກໍຄິດວ່າຜູ້ເຈົ້າໄປພຸ້ນ ເຈົ້າກໍໄປພີ້ແລ້ວ. ໄປໃສ ໄປແລ້ວ ມັນບໍ່ຖືກ. ວັນນາວັນເລາະ ໂອ້ຍ ຢ່າງນີ້ຫິວເຂົ້າຈັກ. ໂອ້ຍ ຢ່າງໜ້ອຍມັນກໍກວ່າເຈົ້າຢູ່ດອກ. ໂອ້ ເອົາ ຂ້າຊິຈົກໃຫ້ເບິ່ງ. ອີຫຍັງ ຖ່າຍແມ່ ອີຫຍັງ ເອົາ ບໍ່ແມ່ນ ຖ່າຍອີກ. ໄກ່ ບໍ່ແມ່ນ ຖ່າຍອີກ. ແລະ ບັກນາວ ໄກ່ ໂອ້ ເອົາ ແນວນີ້ດີກວ່າ. ກໍແມ່ນຊິຄືເຈົ້າທັບຖິ້ມຊື່ໆຫັ້ນ ລູກປືນຫັ້ນ ເພາະສ່ຳນັ້ນ ມັນບິນ ມັນບິນເນາະ ແບບມັນມຶນນະເຈົ້າຂອງ. ໂອ້ ມາເຊົ້ານີ້ອັນ ລັກສາກັນນັ້ນແບັດສຳລອງ ກໍຖາມໂທລະສັບໃຜ ໂທລະສັບບັກໂລເນາະ ແຕ່ໂທລະສັບຕົວເອງ ໂອ້ຍ ຢ້ານບໍ່ຫາຍເນາະ ຂະໜາດ ແບັດກັນຕົວນີ້ ທີດຽວ ເຮັດຈົນແບັດເບິດ ມີວຽກມີງານຫຍັງ ສາກຕັ້ງແຕ່ແບັດສຳລອງນີ້ແຫຼະ. ຍັງບໍ່ໄດ້ຍາວຕິ ປານຂາອີກແລ້ວ ຝັນວ່າເຂົາຈະຍາວອູ່ເພິ່ນອີກແຫຼະ. ເພິ່ນໄປນອນໃນໃສເມື່ອຄືນນີ້? ນີ້ປາດຸດຢູ່ພື້ນ. ໂອ້ ມື້ນີ້ແຫຼະ ຈັ່ງຊິໄດ້ພໍ້ອາຫານດີ ຕັ້ງແຕ່ມາກິນແຕ່ໜໍ່ໄມ້ກັບຜັກໜາມ ແຈ່ວ ເມື່ອຄືນນີ້ກະຫັ້ນເດ້ ໂອ້ ດອກຂອນແຄນ ຍອດມັນນະ ບໍ່ແມ່ນດອກ ກະແຊບກວ່າຜັກໜາມຢູ່ຍອດຫັ້ນ ບ້ານປາດຸກ ນີ້ ນັດ ຕົວປຽດອາຫານ. ເອົາ ໃຫ້ເພິ່ນຂົ້ວ ແກງນັ້ນນະບ່າວເນາະ ແກງຊົດນ້ຳຈັ່ງມີແຮງ ຈັ່ງມີແຮງສູ້ຕໍ່. ໂອ້ ຜັກໜາມກໍນີ້ແຫຼະ ຈົນມັນບໍ່ຫານຊິປົງນະ ຜັກໜາມຢູ່ນີ້ ປົງປະໂລອອກມາ ຜັດປາດຸກເດັດໂລດ ຈົນບໍ່ຫານອອກມາ. ເຜົາ ເຫັນບໍ່ ຄັນຈະໄດ້ບັກເວີວັນນີ້ ຂ້ອຍຊິເຜົາໂຕຈະໄດ້. ຂ້ອຍຫາກໍເຫັນອີກລາຍຢູ່ນີ້ເນາະ ລາຍນ້ຳເຕົ້າໂຕນີ້ ແມ່ນແຫຼະ ນີ້ໂຕນັ້ນກາງມຸ້ງ ກາງມຸ້ງນອນ. ໂອ້ ມີອັນຢັນຫ້າແຖວເນາະ ທຳມະດາ. ເຮັດຫຍັງນະບ່າວ? ໃສ່ໜໍ່ໄມ້ສົ້ມ. ໂອ້ ມັນບໍ່ເບິດຈັກເທື່ອເນາະ. ໃສ່ໃຫ້ມັນເບິດຊັ້ນ ໃຫ້ມັນໝົດເບິ່ງ. ເອົາເຮັດ ໜ້ອຍດຽວ. ໂອ້ ຂະໜາດເນາະ ປຸງອາຫານ. ເອົາ ໂອ້ ໜໍ່ໄມ້ສົ້ມ ຜ່ານປາດຸກ ຈັດ ນັ້ນຂາດສານອາຫານຈົນຈ່ອຍເນາະ ກາງເກງໃນຈົນຍ່ານ ບໍ່ມີແນວກິນ. ແກງໄກ່ນີ້ ແບບມັນບໍ່ມີຢູ່ ມັນບໍ່ມີຖ້ວຍ ບໍ່ມີບ່ວງ ກໍເລີຍໃສ່ນ້ຳໜ້ອຍດຽວນະ ແຕ່ວ່າແກງ ນີ້ ພໍໄດ້ກິນ ຜ່ານປາດຸກເຮັດ. ໂອ້ ນີ້ ເອົາ ເອົາ ຄັກນະ ກໍມື້ນີ້ໄດ້ກິນອາຫານດີເນາະ. ແກງໄກ່ໃສ່ໜໍ່ໄມ້ສົ້ມເບິດເທົ່ານັ້ນ. ໂອ້ ບໍ່ເປັນດັກ ເອົາ ນ້າບ່າວ ໃຫ້ຢາຈ້ວຍໃຫ້ເຈົ້າຫັ້ນ ຜູ້ໄດ້ທັບມັນ ເດ້ ໃຫ້ໄດ້ທັບ. ຄັນໃຫ້ຮອບນີ້ວ່າ ໃຫ້ຜູ້ອື່ນເດີທັບ ບາດນີ້ວ່າຊີ້ ໃຫ້ພານບິນ ແລ້ວບໍ່ກະພານກະປູວ່າຊີ້. ເອົາ ໃສ່ຢູ່ບໍ່ປາແດກນີ້? ໃສ່ແລ້ວ ໃສ່ແລ້ວ ແກງໄກ່ ໂອ້ຍ ນີ້ ເອົາ ນາຍພານປາດຸກຈ້ຳໃຫ້ເພິ່ນ ຕົວໃຫຍ່ໆ ເອົາ ມາພີ່ນ້ອງມາ ກິນເຂົ້ານຳກັນບາດນີ້ ແກງໄກ່ເດີ. ໂອ້ຍ ເຮົາກໍໄດ້ກິນແກງໄກ່ ສ່ວນນ້ຳສ່ວນໃນນີ້. ນີ້ ໂອ້ ໄກ່ຕົວນີ້ຫຍາບເຕີບເນາະ ດົນ. ຫຍາບ ເອົາໄວ້ໃຫ້ສາລະອັນກະດູກມາ. ບໍ່ໄດ້ຍິນບໍ່ ໄດ້ຍິນເຮົາກັນ. ມາຫາຫ້ອງຕົວເນາະ ຄົນປວດເລີຍ. ມັນຈະມາຊ່ວຍໜໍ່ໄມ້ສົ້ມບໍ່ ໂຄດມັນ ເຂົາມາຖືໄດ້ໜໍ່ໄມ້ສົ້ມໄປພຸ້ນ. ໂອ້ ຈະໃຫ້ຖືອີຫຍັງ? ຖືແຕ່ແຈ່ວແປ້ງນົວ. ໂອ້ ແຈ່ວຫອຍຈະເປັນຕະກວດຍັງບໍ່ໄດ້ ສະແໜງ. ໂອ້ ແນວນັ້ນເນາະ. ບໍ່ໄດ້. ແຊບບໍ່ ກິນແກງໄກ່? ແຊບ ບອກຍິງໝົກເວີ ຄືຈັ່ງຈັດເອງຫວານນີ້ ຈະມາຫວານອັນນັ້ນ ກະຢູ່ ຈະມັນບໍ່ຄັກ. ໂອ້ ຈົນເຈົ້າຂອງບໍ່ຢາກນຳເນາະ. ໂອ້ຍ ເອົ້າ ໝົກເວີກໍພຽງແອວພໍ ມາທຽງປືນຫັ້ນ ບໍ່ໄດ້ເຄິ່ງໂຕມັນພໍດີແປງ. ເສຍດາຍ ກໍຄືແວ່ນປະຫວັດນີ້ ບ້າ ເຈົ້າ ຊິໄປທາງໃດ ປືນຢາງ ຫົວບໍ່ຊຸບລົງຫັ້ນ. ປູດໄມ້ຂະໜາດ ປູດຢາງ ອັນມັນແຕ່ປູດໄມ້ຫັ້ນແຫຼະ ບໍ່ປະມານ ວຽນໄປວຽນມາ ເອົາແລ້ວເບິ່ງປູດໄດ້ບັດນີ້ ມາບ່ອນເລີຍ ນຳ ມາຢູ່ນີ້ມຶງຕິພວກ ໂອ້ ຕົ້ນໄມ້ເທົ່ານີ້ ຈົນມາຫາຊິເກີດປູດ. ຫຼາຍຄົນຢູ່ນີ້ສັງເກດແລ້ວນະ ປູດໄມ້ນະ. ໂອ້ ເບິດ ກໍໄດ້ຢູ່ຖ້ຳເຖິງ ເອົ້າ ວ່າຫຍັງ. ບ່ວງກໍບໍ່ມີ ຖ້ວຍກໍບໍ່ມີ ລອບນີ້. ລາວພັນບໍ່ດຸກຖືເນາະ ບໍ່ຊິຖືຢູ່ ເຄື່ອງເຂົາຍັງກໍຊິໄປວຽງ. ເອົາ ເອົາ ລາວພັນບໍ່ດຸກແຮນດື່ມ. ໂອ້ຍ ມັນແຮນບໍ່ໄດ້ດອກ ໃຫ້ສະຫຼະແຮນໂລດ ເນື້ອມັນ. ກິນເຂົ້າຕາປັບເລີຍ ເລາະປາທຸກຄົນ ຕະກີ້ນີ້ຍົວນວ່າຈົນດຳເບິດດິນ. ໂອ້ຍ ວ່າບໍ່ຫຼາຍ. ມີແຕ່ໂຕນ້ອຍໆ. ເອີ ກຳລັງ ກຳລັງໃຫຍ່. ຢ້ານມັນບໍ່ບົກ ເຂົາຢ້ານເປັນຖ້ຳເປັນຫຍັງ. ເຂົາວ່າປ່ອຍຫັ້ນແຫຼະ ປານີ້ມັນຈະຂຶ້ນຕາມນ້ຳ ມັນຈະຄືປາກັງ ແລ້ວບືນທາງໂຄກເຂົ້າໄປໄດ້. ກິນເຂົ້າແລ້ວກໍລົງອາບນ້ຳບັດນີ້. ພາສັງຕົ້ນນ້ຳ ພາສັງຕົ້ນນ້ຳອີກແລ້ວ. ໂອ້ ມັນຮ້ອນເນາະ. ຂະໜາດ ກຳລັງກິນອາຫານດີ. ກຳລັງກິນອາຫານດີ. ໂອ້ ແຊ່ນ້ຳ ພາເລາະຄືເກົ່ານະ ພານ້ອງໝາເລາະ ຂໍແລ່ນກ່ອນ. ມື້ນີ້ເປັນມື້ທີສີ່ຢູ່ປ່າ ທັນໝານຫຍັງ. ຮະ ຈະໄດ້ພ້ອມແລ້ວບໍ່? ປ້ອນແກັບປ້ອນຫຍັງແດ່ເດີ ຢ້ານວ່າ ເມື່ອວານນີ້ ໂອ້ຍ ເຮົາບໍ່ໄດ້ປ້ອນສ່ຳກັນແລ້ວກັບລູກເນາະ ບໍ່ໄດ້ກິນນົມ ບໍ່ລວງຕິ. ຜ່ານປາດຸກ ມື້ນີ້ເຂົາປົດຕຳແໜ່ງ ເມື່ອວານນີ້ເຮັດທັບແລ້ວກະຈົນບໍ່ຢາກນຳເຈົ້າຂອງ ມື້ນີ້ເຂົາປົດຕຳແໜ່ງໃຫ້ໄດ້ຖືກະເປົາ ເຮັດໄດ້. ໂອ້ ເຮັດຜິດພາດເທື່ອດຽວ ປົດຕຳແໜ່ງເລີຍເນາະ. ຖືກະເປົາບາດນີ້ ບໍ່ໄດ້ຖືແລ່ນຕິເນາະ? ບໍ່ ຖືແຕ່ເຂົ້າເນາະ. ຖືເຂົ້າ ບໍ່ໜັກປານໃດດອກ ແລ່ນເຮົາກໍຜູກປາຢູ່ບ່ອນພຸ້ນແຫຼະ ແຕ່ວ່າທີມງານອື່ນມາເຫັນກໍຊິຫວານຈຽບອີກບໍ່ຈັກ. ລອບຕັດເຊືອກທຸກຄົນ ມື້ນີ້ມື້ສຸດທ້າຍນະ ນອນອີກຄືນໜຶ່ງ ມື້ອື່ນເດີນທາງເມືອ. ເຮົາຊິເຂົ້າດົງເຢັນໂຕນີ້ ແລ້ວກໍເລາະໜ່ວຍພູໂຕນີ້ ມັນຢູ່ແຖວໜ່ວຍພູ ອັນບັກເວີດຽວນີ້ ເພາະວ່າມັນບໍ່ມີໝາກໄມ້ກິນ. ຄ່ຳມາ ຫຼືວ່າເດິກມາ ມັນລົງຫາກິນແຖວດ່ານ ລົງຫ້ວຍລົງຮ່ອງ ແຈ້ງມາມັນກໍຂຶ້ນໜ່ວຍພູ ຫາລີ້ຢູ່ແຖວເຢັນໆ ແຖວພຸ້ນ. ບໍ່ເຫັນໜ່ວຍໂຕນີ້ ຫາຊິເຂົ້າໜ່ວຍນັ້ນ ບໍ່ເຫັນໜ່ວຍນັ້ນ ເຂົ້າມາໜ່ວຍນີ້. ເອົາ ເລາະເຕັມທີ່ອີກມື້ນີ້ ແຕ່ວ່າຕອນນີ້ເຮົາຊິເຂົ້າໜ່ວຍນີ້ກ່ອນ ໂຄ້ງໄປພີ້ເລີຍ. ທີມງານເຮົາເຂົ້ານີ້ນະ ສ່ວນເຮົາກັບພັນປາດຸກກໍຊິໄປລັດໜ້າຢູ່ພຸ້ນພຸ້ນແຫຼະ ຟັງສຽງໝາ ແຕ່ວ່າມັນໄລ່ບັກເວີ ພໍໄດ້ລັດນະ. ໄປນຳນ້ອງໝານີ້ສອງຄົນ ເພາະວ່າໝາລຳມັນເຫົ່າ ພໍໄດ້ໂຕນ້ອຍໆ ໄປໄວໆ ຊ່ວງມັນສູ້ກັບໝາຫັ້ນນະ. ກໍຊິໄດ້ທັບຄືເມື່ອວານນີ້ ໄດ້ທັບແຕ່ວ່າບໍ່ລວງ ມັນຈຶ່ງໜີ. ຈັ່ງຫັ້ນກໍແລ່ນມາຫາພັນປາດຸກ ພັນປາດຸກທັບວານນີ້ ເສຍແຕ່ວ່າຍັດບໍ່ແຮງ. ສ່ວນເຮົາໃຊ້ສວນເອົາທຸກຄົນ ຄັນວ່າທັນກະຊ່ວງມັນສູ້ກັບນ້ອງໝາແລ້ວແລ່ນໄປໃຫ້ມັນທັນ ຕອນນັ້ນໄດ້ທັບແນ່ນອນນະ. ເພາະວ່າມັນສູ້ກັບນ້ອງໝາກໍຊິໃຊ້ເວລາປະມານ 5 ນາທີ ຫຼື 10 ນາທີ ປະມານນີ້ແຫຼະທຸກຄົນ. ຄັນກາຍນັ້ນມັນກໍໄປເດ້ບັດນີ້. ລົງຮ່ອງລົງຫ້ວຍກ່ອນທຸກຄົນ. ໂອ້ ນີ້ຮອຍມັນຂ້າມທຸກຄົນນີ້. ໂຕນີ້ຮອຍແມ່ນະໂຕນີ້ ສ່ວນໂຕນີ້ຮອຍລູກມັນ ສ່ວນລູກມັນນີ້ ຕາມທີ່ເຮົາເບິ່ງຮອຍນີ້ ຊິຢູ່ລະຫວ່າງສີ່ຫ້າໂຕນະ ປະມານນີ້ນະ. ເລາະຮ່ອງມັນໄປງ່າຍກວ່າຢູ່ໂຄກນະ ຢູ່ໂຄກນີ້ມີແຕ່ອຸ່ມ ມີແຕ່ຫຍັງ ໄປຍາກ. ຮອຍບັກຂີ້ກາກລາກຫາງນະ ນີ້ເລັບມັນ ນີ້ ນີ້ ໄປນີ້ ແຕ່ວ່າຮອຍມັນໄປພີ້ນະ ມັນເລາະຕາມຫ້ວຍທຸກຄົນ ບັກຂີ້ກາກນັ້ນ ນີ້ ນີ້ ຫາກິນຕາມຫ້ວຍນະ ພໍດີແຫຼະ ຍັງບໍ່ຮ້ອນ. ໄດ້ທີມງານເຮົາເມັດ ເອົາ ເຮັດ ຮອຍກົບຮອຍຫຍັງກໍບໍ່ເຫັນນະ ແຖວນີ້ຍັງບໍ່ມີກົບ. ກົບບໍ່ຫຼາຍ ເຫັນກະດຳໂຕ ຈະໄດ້ສະຫຼະ ບໍ່ພໍຫຍັງບໍ່? ເຮົາເລີຍກະຮອກກະໄຕ ຈັດບັກຫາງບັກນະຕິ ແຕ່ວ່າມັນໄປໄກກະດ້ານນະທຸກຄົນ. ໂອ້ ເດ້ ມັນໄປ ມັນຟັງລະຫັດຜູ້ດຽວ ເຈົ້າຂອງຢູ່ເທິງ. ຮອຍນົກຍູງນະນີ້ ໃຫຍ່ຂະໜາດ ນີ້ ປຣີດ ພຸ້ນ ນີ້ ໃຫຍ່ອີ່ຫຼີ ພີ້ ພີ້ ນີ້ ຮອຍນົກຍູງ ໄປນຳຫ້ອງເດ ເພິ່ນຢຽບນັ້ນ. ໂອ້ ຜ່ານກໍມາຂ້າມນີ້ ຮອຍຜ່ານ ໄປນີ້ເລີຍ ມັນຂຶ້ນນີ້ ໄປ ໄປລຸກ ນີ້ ນີ້ ເຕົ່າ ເຕົ່າ ນີ້ ເອົາ ເຫັນນ້ຳເຜືອກ. ໂອ້ ເອົາແລ້ວແມ່ນລະ ເຮັດຈັ່ງໃດລະ ມາໃຫ້ມັນຊ່ວຍຫັ້ນ. ຮະ? ທັງແລ້ວແມ່. ບໍ່ຊ່ວຍດອກ ດຽວໄປມີທັງ. ຮະ? ເອົາໄປມີທັງ. ເອົາ ເຮັດສູດພັນປາດຸກ ຖ້າເຫັນເຕົ່າກ່ອນ. ຕົວນີ້ແຫຼະຫອຍມັນ. ໂຊກ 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 ໂຊກ. ທາງມັນເຂົ້ານີ້ຕິ. ເຂົ້າແລ້ວແຫຼະ. ໂຊກ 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 ໂຊກ. ເອົາ ໄປ ໃສ່ຖົງ ຖົງເຈ້ຍບໍ່? ເຫັນໜ້າເຜືອນ. ເອີ ຂ້ອຍເບິ່ງແຕ່ໄກໆແລ້ວ ເຂົາວ່າອີຫຍັງເດ. ນ້ຳເຜືອນແມ່ນອີຫຍັງເດ. ເຕົ່າແລ້ວ ພັນປາດຸກ. ໂຊກດີ ໂຊກດີ. ເຕົ່ານ້ຳ ຖ້າຖືມອງອັນນັ້ນປາຊິວມານີ້ ພໍດີເລີຍນີ້ ພໍໄດ້ແກ້ຄຳເຂົ້າຢູ່. ບໍ່ໄດ້ກິນອັນນັ້ນຍອດຜັກຂອນແຂນຄືມື້ຄືນນີ້ດອກ. ໂອ້ ເປັນແຜ່ນ ເປັນແຜ່ນຢູ່. ເອົ້າ ໂອ້ ຫວ່າງນີ້ໃຫຍ່ເດີ. ໂອ້ ນ້ຳເຂື່ອນຫົວຊິແມ່ນເຕົ່າທຸກຄົນ. ນີ້ ຫ້ອງແນວນີ້ເຢັນໆນີ້ເຕົ່າຫຼາຍນະ. ອັນນີ້ປາ ສະຫຼາກເຮົາຢູ່ທາງໜ້າ ຢູ່ນີ້ແຫຼະ ຢູ່ໃນຫ້ອງນີ້. ຊິໄປທາງໃດ? ໄປດອນພູຄາມເລີຍບໍ່ ຫຼືວ່າຊິໂຄ້ງກັບຄືນ? ໄປໝູຄືຈັ່ງເຫັນໂຕເກົ່າ ບໍ່ເຫັນໂຕໃໝ່. ມັນໄປດອນອັນນັ້ນພູຄາມແລ້ວ ມັນບໍ່ທັນກັບມາ. ພີ້ ລົງມາພີ້ຊະ ສະຫຼາກກໍຢູ່ພີ້ແຫຼະ. ໂອ້ ຫອຍແດງລະຕຳຫ້ອງໃໝ່. ຢູ່ລຸ່ມເດ້ ຫອຍອັນນັ້ນ ບັກຫາງບັກ ຫຼາກຫາງ ຕຳໃນຫົວ. ນັດວ່າແຕ່ນັ່ງພັກຜ່ອນເດ້ ຢຽດແອວແລ້ວເນາະ. ພັນປາດຸກ ສົ່ງກໍສົ່ງເມຍເນາະ. ໂອ້ ຄັກ ສົ່ງກໍໄດ້ໃສ່ສົ່ງເມຍ ໂອ້ ສາມກະດຸມອີກເນາະ. ໂອ້ ເຂັມຂັດກໍເນາະ ໃສ່ແອວນີ້ກໍເຊືອກອັນນັ້ນ ສາຍສົ່ງ. ໂອ້ ຍັງລະພັນປາດຸກ ຊິດັງໄຟອີກ. ໂອ້ຍ ອອກມາບໍ່ທັນຮອດພໍ 100 ແມັດ 50 ແມັດ ດັງໄຟ ຕົ້ມກາເຟອີກ. ເກົ່າເລີຍເດ້ ຮອດໝ່ອງປີ້ງ ຍັງບໍ່ໄດ້ກຸ້ມຄ່າກາເຟ ພໍດີຄັນແນວນີ້ຮະ. ແລ້ວກໍໄຟ ແລ້ວກໍໄຟໄປ. ເລື່ອງຕົ້ມກາເຟຂະໜາດ ອອກມາບໍ່ທັນຮອດເທົ່າໃດ ມາເຖິງໃສລຳຄານແລ້ວຕັດຖິ້ມສົ່ງ. ໂອ້ ສົ່ງກໍສົ່ງເມຍໃສ່ ໂອ້ຍ ຍໍຂຶ້ນແລ້ວນີ້ກໍ ຂາເດັບ ມັນຈ່ອງໄວ້ ມັນເດັບ. ໂອ້ ສາມກະດຸມເນາະ ວ່າຍາມຊິປວດຂີ້ ຊົນຊິແກະກະດຸມເດ້. ເພື່ອຊິແກະກະດຸມເບິດ ດຽວກໍບໍ່ແຫ້ງ ຂີ້ກໍຊິອອກແລ້ວບັດນີ້. ບໍ່ຈັກເຊືອກອີກ ມັດແອວອີກ. ເອົ້າ ໃຫ້ມັນກຸ້ມຄ່າກາເຟແດ່ຕິ. ວຽນໄປວຽນມາ ນັ່ງຊະເມື່ອຍກິນແຕ່ກາເຟ ທີມງານໂຕນີ້ ຂະໜາດ. ເອີຍ ບໍ່ບິດເອີຍ ບິດໝູ່ບໍ່ໄດ້ມານີ້. ມື້ໜຶ່ງແປດຊອງ. ເອີ ຕອນແລກນີ້ສີ່ເບິ້ນ ໝໍຊິນອນບໍ່ໄດ້ແຮງເບິ້ນ. ເອົາມັນເປັນທີ່ແຫຼະ ເອົາບັກບິດມັນຊິ. ກັນດຽວນີ້ຢາກໄດ້ຈັກ 10 ຄົນນີ້ເດ້. ເອີ ພໍມາລົງຍາວທຸກຄົນ ນີ້ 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 ລອງຫົວໜ້າເຜົ່າໂຕນີ້ ອີຫຼາຍໆ ຫຼາຍໆ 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 ຫຼາຍໆ. ໂອ້ ເບິ່ງເຂົາເຈົ້າຢູ່ໃສ ດຽວຊິພາໄປໄລ່ໝູ. ເບິ່ງຊິເປົ່າ ຫຼາຍໆ ຫຼາຍໆ ໄປ ໃສລະເຈົ້າຂອງ ເດີ ເດີ ເປົ່າມືກ່ອນ. ເຫັນແຕ່ລອງຫົວໜ້າເຜົ່າກັບບັກອີຫຼາຍ ພະຍັນຢູ່ເທິງພຸ້ນແຫຼະ. ຈັກພັນອັນນັ້ນເດ້. ຢູ່ເທິງ ຢູ່ເທິງ ຢູ່ເທິງເດີ. ໄລ່ໆໆ ໄລ່ໆໆ. ເອົາ ໄດ້ເລີຍ ໄດ້ເລີຍ. ເຫັນບໍ່? ນີ້ເດ້ ໝາລຸງຍາວນີ້. ມີໝູ ລອງຫົວໜ້າເຜົ່າໄປດິ ພາເຂົາໄປໄລ່ຢູ່ພຸ້ນ. ເດີ ນັ່ງກອບເດີ ນັ່ງກອບຍາກ. ລົງມາພີ້ ລົງມາພີ້. ເຮົາຊິມີແນວກິນນຳທີມງານເຂົາ ຫຼືພຸ້ນຢູ່ເທິງ ເຮົາບໍ່ມີແນວນະ. ບັກເວີ ບັກເວີ ບັກເວີ. ນີ້ນະ ມັນເຢັນດີນີ້ ເຝົ້າບັກເວີຢູ່ນີ້. ເຂົາເຈົ້າຢູ່ຫັ້ນບໍ່ຈັກ ເຂົາເຈົ້າພັກຢູ່ໃນຖ້ຳຕົວນີ້ບໍ່ຈັກ. ອັນນີ້ຢືນຢູ່ ແມ່ ມາພວນມານຳ ພານປາດຸກທັບ. ຢູ່ໃສລະ ທັບຢູ່ໃສ? ໂອ້ຍ ແຕ່ວານນີ້ພຸ້ນ ກັບເມື່ອວານ ເລືອດອາບເພ. ເສຍດາຍຂະໜາດ ຊ້ຳກ້ອນຫີນ ປືນບໍ່ແຕກ ຈ້ຳໃສ່ໝາ ຈະຈ້ຳໃສ່ມັນຊູກໍໝາມັນຊັ້ນນີ້ທີ ຮະ ຫຼືວ່າມານ. ໂອ້ ກຳລັງມາ ກຳລັງມາ. ໂອ້ຍ ກະໂທດນີ້ກໍຂຶ້ນໄປແຕ່ເຫິງແລ້ວ ແຮງບໍ່ມີແນວກິນນີ້. ເອົາ ມາພໍ້ທີມງານແລ້ວບັດນີ້. ໂອ້ ນະ ໂອ້ ຄັກ ນ້ຳມັນກະປູມາລັດເຂົ້າ ເປັນ 10 ວ່າ ໂອ້ຍ ວ່າຊິໄປພາກທ້ອງພາກໃສ່ກັບພານປາດຸກວ່າເປັນ 10 ຫົວຖອຍຄືນແລ້ວຄະແນວນີ້. ຕັ້ງແຕ່ມາພານປາດຸກເຮັດແຊບເບິດໄສ້ ກິນຕັ້ງແຕ່ແກງໜໍ່ໄມ້ ມື້ຄືນນີ້ກໍຍອດອັນນັ້ນຄອນແຄນ. ໂອ້ ເຮັດ ທົນນັ້ນນີ້. ຄັນບໍ່ເມືອບ້ານກ່ອນ ມາຫາບຳລຸງກ່ອນ ຈຶ່ງຂຶ້ນມາໃໝ່. ຄັນຢູ່ໃນນີ້ ຫ້ວຍ ບໍ່ລອດ. ບໍ່ມີເດ້ກາເຟ ກໍບຳລຸງກາເຟເດ້. ບໍ່ມີບໍ່ ບັກມ່ວງ? ບັກມ່ວງບໍ່ໄດ້ມາ. ໂອ້ຍ ກາເຟຍັງເຫຼືອຫຼາຍເນາະ. ເດ້ກາເຟເບື່ອ. ນ້ອງໃຫຍ່ຈົນເບິດ. ມັນບໍ່ໄດ້ອັນນັ້ນ ກິນແຕ່ກາເຟນີ້ຈົນປວດບັດຫົວນີ້. ດື່ມໄປໂລດ. ໂອ້ ມີແຕ່ເພິ່ນເນາະຍິງເນາະ. ມີແຕ່ເພິ່ນ. ນີ້ຍິງຜູ້ໜຶ່ງ ບໍ່ ເກັບບໍ່ລວມ. ເຮົາກໍຊິມາກິນເຂົ້ານຳທີມງານເຮົານຳນີ້. ນີ້ແຫຼະ ບັກລັງກະເບື້ອງ ພານປາດຸກເອົາໃນຫ້ອງຕົວນັ້ນ ຈະມາແກງກິນທີ່ນີ້. ໂອ້ ຄັນໄປກັບເພິ່ນ ເພິ່ນບໍ່ໄດ້ໃຫ້ກິນພໍດີໄດ້ນັບແຕ່ແລ່ນ ຈັບແລ່ນບໍ່ໄດ້. ເຮີ້ຍ ເພິ່ນວ່າເຮັດຫຍັງ ທົນກິນແຕ່ອັນນັ້ນ ແນວອັນນັ້ນ ບໍ່ມີເຫື່ອມີແຮງ. ເກືອບເຈົ້າບໍ່? ແນວບໍ່ມີເລືອດ ເດັດ ເຂົາວ່າ. ໂອ້ ປືນຟາມປາດຸກ. ເອົາ ມາຢູ່ໃນນີ້ໜວກເບິດຫູ ຄືດຽວກະດໍອີ່ຫຼີເດ້ ໝູ່ເຮັດນີ້ ປູນໄມ້ຕົວນີ້ຈົນບໍ່ມີພໍດີ. ຈັກຊິມົບທາງໃດ ໂພດ. ໃນປີເຮົາ ມີແຕ່ມຶງເປັນຕາຂາຍ ປາປາດຸກຈົນປາກບໍ່ອອກ. ໄປສົ່ງເມຍມາ. ໄຂ່ເຕົ່າບໍ່? ເອີຍ ມັນເປັນຈັ່ງຊີ້ເນາະ ໄຂ່ເຕົ່າ. ໂອ້ ຈັບບໍ່ໄດ້ເດ້ນີ້ເວີຍ. ເປັນຈັ່ງຊີ້ເນາະ ໄຂ່ເຕົ່າ ໄຂ່ແກ່ມັນ. ໂອ້ ຫຼາຍເນາະ ໄຂ່ມັນນີ້ ໂອ້ ເອົາ ປະຫວັດຕິສາດອື່ນພ້ອມໃຫຍ່. ຈັດ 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 ຈັດ. ມາທຸກຄົນມາ ກິນເຂົ້ານຳກັນ. ນີ້ໄຂ່ນະ ໄຂ່ເຕົ່າ. ຜູ້ລະໄຂ່ ຜູ້ລະນ້ຳ. ຄັກເດ້ ສຸດຍອດ. ເປັນໄຂ່ຍາວໆນະ. ໄຂ່ມາ ຈັ່ງໃດລົດຊາດມັນ? ສຸດຍອດ. ໂອ້ ໄຂ່ ຄືໄຂ່ໄກ່ ມັນເປັນຍາວໆເນາະ. ເອົາພີ່ອ້າຍບ່ວງ ຄັກເນາະ. ໄປລ້າງນີ້ ພໍ. ມາເດີ ມາເດີ. ຜູ້ບໍ່ກິນກໍມີນະ ຜູ້ ເອົາເດີ ເວລາ ບໍ່ກິນ ນາ ມັນຊິຍົວະໃຫ້ເບິ່ງ. ສຸດຍອດ. ໄປລອງກົດເດີ. ມັນທັນເປື່ອຍ. ໂອ້ ຕົ້ມນະດົນແລ້ວ. ໂທດມານີ້ ໂອ້ ທີມງານເຮົາພານ້ອງໝາເຂົ້າຢູ່ຫັ້ນປະມານສີ່ຄົນນະ ກໍຄືລຸງຍາວ ແລ້ວກະພານບິນ ແລະ ພານປາດຸກ ພານໂລ ເຂົ້ານຳນ້ອງໝານະ. ສີ່ຄົນນີ້ຊິໄປລັດນະ ໄປລັດໜ້າພຸ້ນ ກໍຄືເທິງຂົວເທິງໂຮໄປເລີຍທຸກຄົນ. ເຂົ້າເບິ່ງດອນໄປນີ້ນະ. ເອົາ ຖ້າລຸ້ນນຳກັນທຸກຄົນ ວ່າຊິໝານຫຼືຈັ່ງໃດ. ມາພໍ້ທີມງານນະ ມາແລ້ວບັດນີ້. ທີແລກເຮົາວ່າຊິເຂົ້ານີ້ແຫຼະ ແຕ່ວ່າມາພໍ້ທີມງານ ກໍເລີຍມາກິນເຂົ້າຢູ່ນີ້ ແລ້ວກໍເວົ້າກັນໄປໂຮນຳກັນເລີຍ ຫຼາຍຄົນນະ. ເຮົາບາງທີມື້ອື່ນອາດຊິໄດ້ເມືອທຸກຄົນ ແຕ່ວ່າທີມງານເຮົາອາດຊິໄດ້ຢູ່ນະ ພວກບ່າວພູ ພວກລຸງຍາວນີ້ ໄປ ຍ້າຍຢູ່ເບິດເປັນທີ່ຮຽບຮ້ອຍແລ້ວ. ເຮົາຊິໄປຢູ່ລຸ່ມບໍ່ ຢູ່ສົນບັກນັ້ນ. ດຽວເຮົານັ່ງຢູ່ໂພນນີ້ນະ ນັ່ງຢູ່ຮິມດ່ານນັ້ນແຫຼະ ຄັນມາ ມານີ້ແຫຼະທຸກຄົນ ແຖວນີ້ນະ. ຄັນວ່າອອກໄປທາງພຸ້ນ ທີມງານເຮົາແຖວພຸ້ນເຕັມປະທີບ. ເອົາ ທີມງານເຮົາມາຮອດແລ້ວ ເດ້ນ້ອງໝາ. າເຮົາຍັງບິນ. ກະແຕ ກະແຕ. ໂອ້ຍ ມັນຄັກ. ເຮົາກະແຕ ດຸດແທ້ນີ້ ແລ້ງມານີ້ຫຼາຍ. ໝາລົງຍາວໂຕແດງໆ ໂຕຫາງດອກນີ້ໄປໄກຂະໜາດນະ. ພີ້ ຮອດພີ້ ເຈົ້າຂອງຢູ່ພຸ້ນ. ນີ້ທຸກຄົນ ເຮົາຍິງຍາວໄດ້ໂຕໜຶ່ງ ແຕ່ວ່າເຫັນໄກ່ມັນຢູ່ດີນະ. ນີ້ໆໆ ມັນຟັກໄຂ່ຫັ້ນເດ້ ໄຂ່ມັນ. ເຮົາຍິງຍາວຢູ່ຫັ້ນ ເຮົາບໍ່ໄດ້ເຫັນນະ ມັນບິນອອກ. ເຮົາຈະໃຫ້ເບິ່ງ ນີ້ນະ. ທີມງານເຮົາລົງໄປພັກລົມ ແລ້ວກະລົງແບບວ່າໄປພາບໜ້າກັນໄປເລີຍນະທຸກຄົນ. ສ່ວນເຮົານີ້ຊິຂຶ້ນໄປ ຊິໄປຈ່າຍເທິງກັບພັນປາດຸກ. ພັນປາດຸກເພິ່ນບໍ່ມີມືຍາວ ກໍເລີຍໄປນຳກົ້ນເຮົານະ. ນີ້ເພິ່ນໄປນຳກົ້ນເຮົາ ເປັນຜູ້ດູແລຫຼັງ. ທີມງານເຮົາພັກທີສອງນີ້ສອງຄົນ ພັກທີສາມນີ້ກໍສອງ ພັກນັ້ນກໍສອງນະ ພັກລະສອງຄົນ. ໄປພາບໜ້າກັນໄປເລີຍທຸກຄົນ. ເວລາເຮົາໄປພາບໜ້ານີ້ ບາງທີມັນແລ່ນຂຶ້ນແລ່ນລົງທຸກຄົນ ບາງທີມັນຕີກັບເດ້ພວກເພິ່ນ. ບໍ່ແມ່ນວ່າມັນຊິແລ່ນໄປໜ້າສະເໝີໄປເດ້ ຄືມື້ວານນີ້ຕີກັບ. ເມື່ອຍບໍ່? ບໍ່ ທຳມະດາ. ຄັນໄປກັບຂ້ອຍບໍ່ມີເມື່ອຍດອກ ມີແຕ່ມານັ່ງຖ້າເຂົາ. ເອົາ ນັ່ງຖ້າທີມງານທຸກຄົນ. ທີມງານເຮົາມາຊ້າແລ້ວ ເຮົາລິວມາໄວໆກັບພັນປາດຸກ ມາກ່ອນ ມັນລັດໜ້ານະ. ເມື່ອຍບາດດຽວເນາະ ແລ້ວກໍມານັ່ງຖ້າເຂົາໃຫ້ຍຸງຄົບຫູ ເປັນໂພງເບິດ. ໂອ້ ຢູ່ໄດ້ຢູ່ຢູ່. ແຕ່ວ່ານ້ອງໝາມານຳເຮົາເບິດສອງໂຕນະ ໝາລຸງຍາວນີ້ ຢູ່ໃຫ້ຄົນເມືອກ່ອນ. ນີ້ ເບິ່ງຫາງດອກ. ໂອ້ຍ ຢູ່ບໍ່ໄດ້ນຳເຂົາວ່າ. ນີ້ ຈັ່ງເຈົ້າຂອງຕົວເອງຫັ້ນບໍ່ໄປ ໄດ້ ຈັ່ງນັ້ນບໍ່ມີເວລາພັກຜ່ອນ. ໃຊ່ແລ້ວໂຕໜຶ່ງຫັ້ນເດ້. ໂອ້ ຈະໄດ້ເດ້ທີມງານມິດ. ໄປ ເຮົາໄດ້ເລາະເທິງໆ. ນີ້ ທະວນຮອຍເຕົ່ານະ ນີ້ ຮອຍບັກຫຼັງກະເບື້ອງນີ້ ຢູ່ນີ້ຈັກບ້ານປາດຸກ. ໂອ້ ມັນໄປພຸ້ນ ໂອ້ ມັນເຂົ້າໄປນະ. ເຫັດລະໂງກພັນປາດຸກນີ້ ແມ່ນບໍ່ນີ້? ນີ້ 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 ໄຂ່ມັນໜ່ວຍໜຶ່ງ. ເອົາໂລດໄຂ່ບໍ່? ແຮະ ໃຊ່ວ່າບໍ່ເອົາເຖິງອັນນັ້ນມັນ. ໂອ້ຍ ຊິແຊບປານໃດບໍ່? ໂອ້ຍ ເອີ ເຫັນແລ້ວ. ໂອ້ ເອົາ ຕົວນີ້ແຫຼະ ອາຫານແລງ. ມີຫຍັງດອກງານເຮົາ ເຜົາປົ່ນ ເຮັດລູກ ພານ້ອງມາເລາະກໍບໍ່ພໍນະທຸກຄົນ. ບັດທີນີ້ແຍກກັນນະ ທີມງານເຮົາກັບທີມງານເຂົາ. ສ່ວນເຮົາກະຊິເມືອບ່ອນເຮົານະ ສ່ວນເຂົາກະເມືອບ່ອນເຂົາ ແຍກກັນໄດ້ຢູ່ພຸ້ນ. ຈັກຜູ້ໃດໄປທາງໃດ ເອົາ ຈື່ແຕ່ວ່າບ່ອນຕົວເອງນະ. ໄປ ເຮົາກະເມືອບ່ອນ ບາງທີກະຊິໄປຢາມເບິ່ງອັນນັ້ນ ບ່ວງທີ່ເຮົາເຮັດໄວ້ມື້ວານນີ້ນະ. ຈະໄດ້ແຮດນີ້ຄືບໍ່ເຫັນຖືກຈັກເທື່ອ. ມັນລັ່ນຈັກເທື່ອ ມັນໄປທາງໃດ? ມີບ່ອນອອກບໍ່? ໂຫດເດ້. ບໍ່ລົງຫາກິນຫາຢາກນະບໍ່ເນາະ. ຮອດບ່ອນເຮົາແລ້ວທຸກຄົນ. ດຽວໄປເບິ່ງບັກຂີ້ກາກເຮົາກ່ອນ ຜູກໄວ້ຢູ່ນີ້ ຍັງຢູ່ບໍ່ ຫຼືຈັ່ງໃດ? ໂອ້ ຍັງຢູ່ຢູ່ທຸກຄົນ ນີ້ ອັນເດ ຍັງຢູ່ຢູ່ ນີ້ນະ. ດຽວຂ້ອຍຊິໄປຫາລັດແລງກ່ອນເດີ ເປີດວາວໄວ້ນີ້ເດີ. ໂອເຄ ໄປທຸກຄົນ ດຽວເຮົາຊິໄປຈອບເບິ່ງອັນນັ້ນນະ ບ່ວງທີ່ເຮົາເຮັດມື້ວານນີ້ຫັ້ນແຫຼະ. ດຽວຊິໄປຫາລັດຕອນແລງເລີຍ ມາຄ່ຳພຸ້ນແຫຼະ. ສ່ວນພານບິນກັບພານໂລກະພຸ້ນແຫຼະ ເພິ່ນເລາະຂົວແລ່ນເລີຍ ຄ່ຳໆຈັ່ງຊິມາ. ສ່ວນເຮົາກໍຊິໄປຢາມເບິ່ງບ່ວງແຫ້ວທີ່ເຮົາເຮັດໄວ້ວານນີ້. ໄປ ນີ້ໄປນີ້ເລີຍ ເລາະຂຶ້ນໄປເທິງ. ໄກ່ປ່າ ໂຕນີ້ໄກ່ປ່າ. ຈະຍິງເລີຍ ເບິ່ງບໍ່ເຫັນ ມັນຢູ່ພຸ້ນ. ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວທຸກຄົນ ເຫັນແລ້ວ ເຮົາຈະຍິງກ່ອນ. ເຈັບເບິດບ່າທຸກຄົນ ຍິງລະ ໂອ້ໂຫ ຍັດແຮງໂພດ ໂອ້ ຍັດແຮງໂພດທຸກຄົນ ເຈັບ ເຈັບເບິດບ່າເລີຍ. ໂອ້ຍ ຊິແມ່ນມັນຄັກ ຈັກຖືກຈັກບໍ່ຖືກນຳບໍ່ຮູ້ນະ ມິດ ຈັ່ງໃດຊິໄປເບິ່ງ ແຕ່ວ່າຕອນນີ້ເຈັບເບິດບ່າ. ໂອ້ ທຳອິດເຮົາວ່າຊິຍິງແຕ່ຢູ່ພີ້ແຫຼະທຸກຄົນ ແຕ່ວ່າຈັກໃຜຍິງຢູ່ເທິງ ມັນເລີຍຕື່ນນະ. ໂອ້ ຍຸງກໍຫຼາຍແທ້ໆ. ໂອ້ ຄວາມໄກໄປຫ່ວງທຸກຄົນ ໄກຂະໜາດນະ ພຸ້ນຢູ່ຕົ້ນຕົວນະ ເຫັນແຕ່ຫົວມັນແວບໆໆ ຍິງເລີຍ ຈັກຊິຖືກຄືຈະໄດ້ແຫຼະ. ໂອ້ ໄປກະຕາກຢູ່ພຸ້ນລະທຸກຄົນ ຢ້ານບໍ່ຖືກນະ. ເອົາ ດຽວໄປເບິ່ງບ່ອນຍິງກ່ອນ ຖືວ່າມັນຫຼາຍໂຕເດ້. ວ່າຕິຊິບໍ່ຖືກ ແນ່ ທຸກຄົນ ຮຽບຮ້ອຍນະ ຄິດວ່າມັນຊິບໍ່ຖືກ ຮຽບຮ້ອຍເສີຍທຸກຄົນ ຫັ້ນເດ້. ໂອ້ ຢູ່ເທິງພຸ້ນ ພຸ້ນ ເຮົາຢູ່ປ່າພຸ້ນທຸກຄົນ ຢູ່ປ່າພຸ້ນນະ. ເປັນຈັ່ງໃດ ຮຽບຮ້ອຍເສີຍ. ໂອ້ ເຮັດແຮງອີ່ຫຼີນີ້. ແຕ່ຊ້ຳມາໂຕເຮົາຍັດໂຕນີ້ ແຕ່ວ່າໄດ້ທັບບັກເວີນີ້ ບໍ່ໄດ້ໄປໄກພໍດີທຸກຄົນ. ວ່າຈະຊິຫຼຸດເລີຍ ໂພດອີ່ຫຼີ. ເອົາ ມາແລ້ວ ນີ້ ໄດ້ກິນໄກ່ອີກແລ້ວນີ້ ນີ້ ໂຕແມ່ນະ. ໂອ້ ນີ້ ເອົາ ເຂົ້າເຕັມໆເລີຍ ຮຽບຮ້ອຍ ໂຕບໍ່ໜ້າເຊື່ອນະ. ຍັງອີກໂຕໜຶ່ງ ຕາມມັນກະຕາຍຢູ່ເດີ. ໄປ ຍັດໄປແຮງໆ ແລ້ວມັນຍັງໄກ. ໂຕແຮງເຮົາກ່ອນ. ໄປບໍ່ຖືກນະ ມັນຄ່ຳຊະກ່ອນ ໄປເມືອບາດນີ້ ເພາະວ່າໂຄມເຮົາກໍເບິດນະ ຄັນຊິເລາະຕໍ່ຢ້ານມັນຄ່ຳ ຈັກໜ້ອຍແຮ່ງຊິງານເຂົ້າເດ້. ເມືອກ່ອນ ມື້ອື່ນເຊົ້າຈຶ່ງຊິມາເບິ່ງໃໝ່ ຈັກບ່ອນໃດແຫ້ວ ບໍ່ຈື່ໄປໄດ້. ໂອ້ ແຫ້ວຢູ່ສົງພຸ້ນນະ ເຮົາລົງໄປມັນບໍ່ຖືກແລ້ວກະ ບໍ່ຢາກເລາະໄປມົ້ວ ມື້ອື່ນເຊົ້າຈັ່ງຊິມາເບິ່ງໃໝ່. ຄັນມີໄຟກໍຊິໄປຢູ່ ອັນນີ້ໄຟສາຍກໍເບິດນະ. ໄດ້ຍິນບໍ່ ໄດ້ຍິນບໍ່? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ 3 ໂລປາຍ. ຕົວະ ໄດ້ຍິນແລ້ວ ໄດ້ຍິນແລ້ວ ຍິງໄກບໍ່? ອັນນັ້ນຖືກແຫ້ວຕົວະ 3 ໂລປາຍ. ບັກກາກຖືກແຫ້ວແລ້ວ 3 ໂລປາຍ. ເລີຍ ໄດ້ສຽງແຫ້ວເດີ. ໄປບໍ່ຖືກແຫ້ວ ຈັກຢູ່ໃສແຫ້ວ ມີຄົນຢູ່ ກໍເລີຍມື້ເຊົ້າຈັ່ງຊິໄປເບິ່ງໃໝ່. ຈັກ ກໍຍັງເຫັນຄູບານັ່ງຈຶ່ງງຸ້ຍຫັ້ນ ບໍ່ໄດ້ຫານຜ່ານເຂົາ. ເປົ່າອີກ ເປົ່າອີກ. ໂອ້ຍ ບໍ່ຮອດຊ້ຳແຫ້ວກໍໄດ້ ເອີຍ. ໂອ້ ໄປຍິງໄກ່ຕົວນັ້ນ ຍັດບັກສອງຟອງເຄິ່ງ ຕີບ່າຈົນປວດບໍ່ຖີບ. ໂອ້ຍ ກໍມີແຕ່ຄັກໆ ນີ້ ໝູແດງ ມີແຕ່ໄຂ່ມັນນະ ໃສ່ເລີຍ. ເຮັດຈະໄດ້ໂລລອບນີ້ ຊົ່ວ ຊົ່ວເນາະ. ເອົາ ພາມາດູກືນນ້ຳລາຍແລ້ວນີ້ ເກືອກ ເກືອກ. ເອົາ ຄືລູກບັກພຸກເວົ້າແລ້ວ ເມື່ອກີ້ຫຼວງພໍ່ເລາະຍິງຢູ່ໝາກໄຮ ລະ ຢູ່ເຮືອນເຂົາສະບາຍດີບໍ່ມັກ. ຫຼວງພໍ່ກໍເຄີຍເປັນອັນນັ້ນ ນາຍພານເກົ່າ ບໍ່ທົນອົດຕິຍຳໝາກໄຮ. ມາໂທ ດິບພໍເຂົ້າວັດເວົ້າໃສ່ ໂອ້ ໝາກໄຮນັ້ນ ນົກເຂົາຂະໜາດ ມ່ວຍ ເນາະ ຕາຍຊະລົງໄປທາງດອກ ໄປເລີຍແຫຼະ. ເຄີຍຈຳເນາະ ເຄີຍເປັນນາຍພານ. ແມ່ນແລ້ວ ຢາກຊິບາບ ຢາກເນາະ ເວົ້າເລື່ອງວ່າ ຍັງດຽວນີ້ ຫິວເຂົ້າ ເຜົາເລີຍເນາະ. ນັດ ເອົ້າ ຊົ່ວແກ່ປາມື້ນີ້ ເຮັດ ໂອ້ ເນາະ ເອົາ ດິບຂາວພັນປາດຸກ ຍັງພັນບິນ ເອົາ ກິນສົມອີກ ຖ້າກິນເຂົ້າຕົວນີ້ ເຮັດ ຫາຍະນີ້ ນີ້ກໍລະ ໄປບໍ່ໄດ້ກໍມິດ ດຽວກໍເດາະແລ້ວເດ້ ເນາະ. ດຽວ ເອົາ ກິນເຂົ້າ ເຂົາຈະທ່ານັ້ນແຫຼະ ຄົນສີ່ຄົນມາຕົວໜຶ່ງ ກຳລັງຊາບອກ ຂໍແດ່ຕິ ເຮົາຂໍແດ່ເດີ ບໍ່ອີ່ມເດີ ຕົວນ້ອຍ. ອັນນີ້ສະເໜີແຕ່ຂອງຕົວເອງ ບໍ່ເຄີຍຂໍຂອງເພິ່ນຈັກເທື່ອ ສະເໜີແຕ່ກະບັງລະເລີຍ ຈ້າແລ້ວເພິ່ນໃຫ້ຍິງຊື່ໆ. ເອົ້າ ເວົ້າຂໍກິນຂໍຢາກນັ້ນຕິ ເອົາແນວນັ້ນແນວນີ້ ຂໍກິນຂໍຢາກ ເລ່ນ. ເອົາ ນີ້ ຊົ່ວແກ່ປາ ໃນຜູ້ລະອັນນະ ວ່າບ່ວງດີ ເຂົ້າທ່າຢູ່ ນີ້ ເຂົ້າທ່າຢູ່ ນີ້ ເອີ້ນວ່າບ່ວງ. ສົດໂລດ ນ້ຳມັນຫຼາຍມາຫຼາຍໃສ່ ສົດ ພາພຸລະພາໄປເລີຍ. ບ່ວງສຸກເສີນ ໄດ້ພຸລະພາ. ມື້ເຊົ້ານີ້ຫັ້ນ ແກງ ລອບແລງນີ້ຊົ່ວ. ແຕ່ມັນຫຼາຍ ມັນໄດ້ບາດດຽວສອງໂຕ. ຮະ? ສອງໂຕເດີ. ຍັງ ແມ່ນບໍ່? ຮະ? ນ້ຳໝໍ້ນັ້ນໂຕໜຶ່ງ ນ້ຳໝໍ້ນີ້ກໍໂຕໜຶ່ງ. ຍັງ ໄກ່ມັນວ່າສອງໂຕ ເບິ່ງແມ່ບໍ່ເຊື່ອ. ໃຜຊິກິນຕີນມັນ? ຮະ? ບໍ່ທົນເຫັນ. ເອົາ ໃຫ້ອິດສະຫຼະຊະ ປ່ຽນມືກະບັງອີກມືນະ. ປາດຸກອີກເນາະ. ຕື່ນມາໄປໂລດແລ້ວ. ແລ້ວຄຸຍລູກນຳເຂົາ ໃຫ້ບິນໄປເບິ່ງອັນນັ້ນ ອັນນັ້ນ ແຫະ ຕົວນັ້ນ ນ້ອງບິນຖືປືນ ຕາມລູກກິນ ຊົດເຂົ້າໄປນີ້. ໃນເພງລາວແຕກ 2 ບາດ ສອງໂຕ ປາດຸກ 2 ບາດ ປວດໄມ້ເລີຍແຍ່. ພວກນັ້ນໃຫ້ຕະອຸທີ່ປູດໄວ້ເທົ່ານັ້ນ. ຕັ້ງເຂົາຢາກລອງປືນເນາະ. ມັນແມ່ນຫຍັງ ທີ່ສະຫຼາມທີ່ມັນເອົາບໍ່ແພ້ ຄັນມັນໃຫຍ່ ມັນຄົບ ໂອ້ ບໍ່ແພ້ແລ້ວ ບັກຫ່ານນະ ຫ້ວຍ ມັນຄິດຕົວນັ້ນ ມັນຊິດຕົວນັ້ນ ກໍຍັງແອວຈະຫຼຸດຢູ່ດອກ. ຊິດກີ້ດຽວກໍດອກ ຊິດຄົງຄົບແບບຢ້ານ ຊິດໄປຈັກພູເຂົາອອກ ຈັກແລ່ນພົງໄປທາງໃດ ກໍໂຕນ້ອຍໆ ເສຍເລີຍ. ໂອ້ຍ ກໍວ່າຫ່ານເອີຍ ເຂົາຢູ່ຫັ້ນ ໄດ້ໄປຫາໄປເລີຍ ກຸມຕົນເອງແລ້ວບັດນີ້ ລະຊິນອນກໍໃຫ້ກິນ ບໍ່ແລ້ວຈະ ໄປທາງພີ້ ກິນແລ້ວກໍຍ່າງ ໄປທາງອັນນີ້ ເຮົາໄປແລ້ວກໍໂຕນໃສ່ນະ ຢ່າງໄກໆ. ເອົາ ໂຕນ ຫຼັງຈາກກິນເຂົ້າແລ້ວກໍບໍ່ມີຫຍັງນະ ເຮົາກໍຊິພັກຜ່ອນນອນກ່ອນ ມື້ອື່ນຈຶ່ງວ່າກັນອີກວ່າແນວໃດແນວໃດ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ໂຕນ ຊິຂໍຈົບໄວ້ສ່ຳນີ້ແຫຼະ. ຈັ່ງໃດກໍຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າຊິໝານຫຼືຈະໄດ້ ມື້ອື່ນນີ້ຊິເລາະເມືອເລີຍ ຫຼືວ່າຂົ້ວເມືອເລີຍນະ. ເອົາ ໂອເຄທຸກຄົນ ນີ້ແຫຼະ ພານປາດຸກກໍນອນຢູ່ນີ້ແຫຼະ ບ່ອນເກົ່າ. ພານບິນນອນຢູ່ພຸ້ນ ພານໂລນາຊິນອນຢູ່ເດີ່ນພຸ້ນ.